ອິນດິເຄເຕີອອກມາຊ່ວຍກ່ອນນະ ອິນດິເຄເຕີທີ່ເຮົາຖະໜັດເນາະ. ໂອເຄ Moving Average Double ເນາະ ບວກໃສ່ກັບ Net Volume ເນາະ. ສັງເກດເບິ່ງການເຄື່ອນທີ່ຂອງແທ່ງທຽນທຸກຄົນເນາະ, ສັງເກດເບິ່ງການເຄື່ອນທີ່ຂອງແທ່ງທຽນໄປນຳເດີ. ໂອເຄ ມາ ຕອນນີ້ນີ້ຢູ່ກັບກຣາຟຂອງ Dogecoin ເດີທຸກຄົນເດີເນາະ, ກຣາຟ Dogecoin ເດີ. ມາ ສຳລັບຮອບນີ້ທຸກຄົນເນາະ, ສິ່ງສຳຄັນເນາະ ຕາມທີ່ຂ້ອຍໄດ້ເວົ້າຢູ່ເລື້ອຍໆເນາະ ກໍຄືການຕັ້ງເປົ້າໝາຍເອົາກຳໄລເນາະ. ຮອບນີ້ກະຢ່າງໜ້ອຍທຸກຄົນເນາະ, ຂ້ອຍເອງກະຢາກໃຫ້ໄດ້ກຳໄລປະມານຈັກ 50 ຫຼຽນເດີເນາະ, ຢ່າງຕ່ຳຈັກ 50 ຫຼຽນ, ຍັງບໍ່ໄດ້ກໍ 60 70 ກໍໂອເຄລະເນາະ. ໂອເຄ ເຮົາກໍບໍ່ໄດ້ໃຊ້ເວລາເທຣດດົນປານໃດເນາະ, ບໍ່ເກີນ 30 ນາທີທຸກຄົນເນາະ. ທີ່ຈິງກໍປະມານຈັກ 20 ນາທີນີ້ແຫຼະເນາະ. ໂອເຄ ມາ ເຮົາມາເລີ່ມວິເຄາະເລີຍເນາະ, ຢູ່ໃນກຣາຟຂອງ Dogecoin ທຸກຄົນເນາະ. ແນ່ນອນວ່າເທັກນິກການວິເຄາະເນາະ ມັນກະມີຫຼາຍເທັກນິກເນາະ, ບໍ່ວ່າຈະວິເຄາະຈາກອິນດິເຄເຕີເນາະ, ແນວຮັບແນວຕ້ານເນາະ, ວິເຄາະຈາກແທ່ງທຽນເນາະ. ແນ່ນອນທຸກໆເທັກນິກທຸກຄົນເນາະ ມັນກະມີຈຸດທີ່ທຳກຳໄລໄດ້ເນາະ ແລ້ວກະມີຈຸດອ່ອນຂອງມັນເນາະ. ຖ້າງານບໍ່ວ່າຈະເທັກນິກໃດເນາະ ເຮົາຕ້ອງຮູ້ຈັກວິທີການນຳໃຊ້ມັນເນາະ ວ່າເຮົາຈະໃຊ້ຢູ່ໃນກຣາຟຊ່ວງໃດທີ່ວ່າມັນໄດ້ຜົນເນາະ, ເຮົາບໍ່ໄດ້ໃຊ້ແບບມົ້ວຊົ່ວທຸກຄົນເນາະ. ສິ່ງສຳຄັນກະສັງເກດແນວໂນ້ມຂອງຕະຫຼາດເນາະ, ມັນເປັນເທຣນຂາຂຶ້ນບໍ່ ເປັນເທຣນຂາລົງບໍ່ ຫຼືວ່າໄຊເວທຸກຄົນເນາະ. ໂອເຄ ມາທຸກຄົນເນາະ, ດຽວຂ້ອຍຈະເດີນເງິນໄມ້ລະ 13 ຫຼຽນເດີ 13 ຫຼຽນເນາະ. ໂອເຄ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີເນາະ. ສຳລັບຂ້ອຍເອງກະຈະເອີ້ນບໍ່ໃຫ້ກາຍຈາກປະມານ 5 ວິສຸດທ້າຍເນາະ. ຕາມໄດ້ສວນໄດ້ເດີເນາະ, ທີມງານທີ່ເຂົ້າມາຮ່ວມມີດຕິງນີ້ເນາະ, ຕາມໄດ້ສວນໄດ້ເນາະ, ໝັ້ນໃຈໃນຕົນເອງເນາະ. ການທີ່ເຂົ້າມາເທຣດກະບໍ່ໄດ້ໝາຍຄວາມວ່າຈະຕາມຂ້ອຍຢ່າງດຽວທຸກຄົນເນາະ. ມາ ອໍເດີນີ້ທຸກຄົນຂາຍເດີ, ອໍເດີນີ້ຂາຍເດີ, ອໍເດີນີ້ຂາຍ ຂາຍ ຂາຍ ຂາຍ. ມາລຸ້ນເບິ່ງນຳກັນເນາະ, ສາເຫດທີ່ວ່າກົດຂາຍໃນອໍເດີນີ້ເນາະ ເປັນອໍເດີແລກເນາະ. ສັງເກດເບິ່ງເນາະ ມັນຂຶ້ນມາຮອດສີ່ແທ່ງທຽນຂຽວແລ້ວທຸກຄົນເນາະ. ຂ້ອຍຄິດວ່າມີໂອກາດທີ່ຈະພັກໂຕເດີ, ແຕ່ວ່າມັນກະຍັງຂຶ້ນໄປບໍ່ຈຳເທື່ອເນາະ. ແຕ່ວ່າເຮົາກໍຕ້ອງໄດ້ເລືອກຢ່າງໃດຢ່າງໜຶ່ງເນາະ, ເພາະວ່າ Net Volume ກໍຊີ້ຂຶ້ນເນາະ, ກໍເລີຍຕັດສິນໃຈທີ່ຈະຂາຍລົງມາໃນໄມ້ແລກທຸກຄົນເນາະ. ລົງມາພັກໂຕໄດ້ບໍ່? ລູກແດງໄດ້ບໍ່? ອໍເດີນີ້ແດງກໍ ສາມ ສອງ ໜຶ່ງ ໂອເຄ ວິນເນາະ, ອໍເດີແລກແຮງມາກທຸກຄົນເນາະ. ຕາມໄດ້ສວນໄດ້ເດີທຸກຄົນເດີເນາະ, ວິເຄາະກຣາຟໄປນຳກັນເນາະ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ, ອັນນີ້ເປັນສິ່ງສຳຄັນເນາະ. ມາ ປັບເງິນໄປຕໍ່ເນາະ. ການເດີນເງິນເນາະ ຂ້ອຍເອງກະອາໄສໃນການຄູນເງິນເອົານຳເນາະ, ວ່າຈະບໍ່ພາດຈັກປະມານຫ້າຫົກໄມ້ຕິດເນາະ. ໂອເຄ ສັງເກດເບິ່ງອໍເດີນີ້ທຸກຄົນເນາະ. ຂໍຊື້ບາດໜຶ່ງເດີ, ອໍເດີນີ້ນີ້ຂໍຊື້ບາດໜຶ່ງທຸກຄົນເນາະ. ສາເຫດທີ່ວ່າກົດຊື້ເດີທຸກຄົນເດີເນາະ ຄືອໍເດີນີ້ມັນມາແດງແລ້ວທຸກຄົນເນາະ, ແຕ່ວ່າອໍເດີແທ່ງທຽນລໍຖ້ານີ້ມັນຂຶ້ນໄປຂຽວເນາະ ແລະ ມັນຈົ່ງໄສ້ໄວ້ຍາວໆແບບນີ້ເນາະ. ຂ້ອຍເຊື່ອໝັ້ນວ່າມັນມີໂອກາດທີ່ຈະຂຶ້ນໄປຕໍ່ໄດ້ເນາະ, ແຖມເປັນແນວໂນ້ມຂາຂຶ້ນເນາະ. ເສັ້ນສີສົ້ມຕັດເສັ້ນສີຟ້າຂຶ້ນໄປ. ຕາມໄດ້ສວນໄດ້ເລີຍທຸກຄົນເນາະ, ຖ້າວ່າທຸກຄົນສວນ ໝັ້ນໃຈ. ໂອເຄ ໝັ້ນໃຈເນາະ, ແຕ່ລະຄົນນີ້ໝັ້ນໃຈເບິດເນາະ. ວິນບໍ່ວິນນີ້ອີກເລື່ອງເລີຍທຸກຄົນເນາະ, ວິນບໍ່ວິນນີ້ອີກເລື່ອງເນາະ, ແຕ່ລະຄົນໝັ້ນໃຈເບິດທຸກຄົນເນາະ. ແຕ່ວ່າແນ່ນອນເນາະ ເງິນຂອງໃຜທຸກຄົນເນາະ, ເຮົາກໍຕ້ອງໝັ້ນໃຈໃນຕົນເອງຫັ້ນແຫຼະເນາະ. ເງິນເຮົາ ເຮົາກໍໝັ້ນໃຈໃນຕົນເອງ, ໄດ້ເສຍເຮົາກໍຍອມຮັບໄດ້ເນາະ. ຢາກມີກຳໄລກໍຕ້ອງໄດ້ກ້າໄດ້ກ້າເສຍທຸກຄົນເນາະ, ອັນນີ້ມັນຂຶ້ນຢູ່ກັບໃຈຂອງແຕ່ລະຄົນເນາະ. ໂອເຄ ປັບເງິນເນາະ, 13 ຫຼຽນ. ອໍເດີນີ້ທຸກຄົນເນາະ ຂາຍບາດໜຶ່ງເດີ, ຂາຍບາດໜຶ່ງ. ອໍເດີນີ້ນີ້ມັນເປັນແນວໂນ້ມຂາຂຶ້ນຢູ່ທຸກຄົນເນາະ, ແຕ່ວ່າແຮງຊື້ນີ້ບໍ່ຄ່ອຍຫຼາຍເນາະ, ແຮງຊື້ບໍ່ຄ່ອຍຫຼາຍ. ແຕ່ວ່າກະສ່ຽງຢູ່ໜ້ອຍໜຶ່ງແດ່ເນາະ, ສ່ຽງຢູ່ ເພາະວ່າມັນເປັນແນວໂນ້ມຂາຂຶ້ນເດ້, ແຕ່ຂ້ອຍຢ້ານມັນລົງມາສອງແທ່ງທຽນແດງທຸກຄົນເນາະ, ຢ້ານມັນລົງມາສອງແທ່ງທຽນແດງ, ແຕ່ວ່າ ໂອ້ ຂຶ້ນໄປຂຽວອີກຕໍ່ເນາະ. ໂອ້ ໜ້າຈະບໍ່ໄດ້ ອໍເດີນີ້ລົງມາໄດ້ບໍ່? ໂອ້ ຂຶ້ນໄປຂຽວຕໍ່ທຸກຄົນເນາະ. ໂອ້ ແທນທີ່ເຮົາຈະຕາມຊື້ຂຶ້ນໄປເນາະ, ໂອ້ຍ ພາດໄປເນາະ. ບໍ່ເປັນຫຍັງເນາະ, ກະໃຈຮ້ອນໂພດທຸກຄົນເນາະ, ຕາມຂາຍໄວໂພດເນາະ. ທັງທີ່ມັນເປັນແນວໂນ້ມຂາຂຶ້ນແບບນີ້ ເຮົາກະຄວນທີ່ຈະຕາມຊື້ຂຶ້ນໄປເນາະ. ພາດໄປໄມ້ໜຶ່ງ. ປັບເງິນເນາະ, ຄູນເງິນຂຶ້ນໄປເດີ. ໂອເຄ ບໍລິຫານທຶນຂອງຕົນເອງເດີທຸກຄົນເດີເນາະ, ຕາມໄດ້ສວນໄດ້, ຕາມໃຫ້ສຸດ ສວນໃຫ້ສຸດເນາະ. ມາ ອໍເດີນີ້ທຸກຄົນ, ຖ້າວ່າມັນຂຶ້ນສູງແບບນີ້ ຂໍຂາຍອີກໄມ້ໜຶ່ງມາ, ຂໍຂາຍອີກໄມ້ໜຶ່ງເດີທຸກຄົນເດີ. ມາລຸ້ນເບິ່ງນຳກັນຕອນນີ້ນີ້ ຖ້າວ່າມັນຂຶ້ນສູງແບບນີ້ນີ້ ຂ້ອຍກໍຢ້ານມັນພັກໂຕ ແຕ່ວ່າແຮ່ງຊື້ກໍມາຫຼາຍເດີທຸກຄົນເນາະ. ເຮົາກໍໃຈຮ້ອນຂາຍລົງມານີ້ກໍມີໂອກາດທີ່ຈະສວນເທຣນໄດ້ເນາະ ແຕ່ກໍມັນຂຶ້ນໄປສູງເນາະ ອໍເດີນີ້ ມາລຸ້ນເບິ່ງນຳກັນວ່າມັນຈະລົງມາພັກໂຕແດງໄດ້ບໍ່ເນາະ. ໂອ້ຍ ເນັດວອລຸມກໍຊີ້ຂຶ້ນທຸກຄົນເນາະ ອໍເດີນີ້. ໂອ້ຍ ລົງມາໄດ້ບໍ່ລູກ? ພັກໂຕໄດ້ບໍ່? ລົງມາແດງລູກແດງ. ໂອ້ ທຸກຄົນເນາະ ໂອ້ຍ ສວນເທຣນອີກແລ້ວເນາະ. ການເຄື່ອນທີ່ຂອງແທ່ງທຽນ ທຸກຄົນສັງເກດເບິ່ງເດີເນາະ ຕອນທ້າຍມັນກໍຂຶ້ນໄປເນາະ ແທນທີ່ເຮົາຈະຕາມຊື້ເນາະ. ໂອເຄ ບໍ່ເປັນຫຍັງເນາະ ເນັດວອລຸມກໍອາດຈະມີວິນແດ່ພາດແດ່ເນາະ. ພາດສອງໄມ້ເນາະ ວິນສອງໄມ້ ພາດສອງໄມ້. ໂອເຄ ປັບເງິນເນາະ ປັບເງິນ ປັບເງິນ ອໍເດີນີ້. ໂອເຄ ທຸກຄົນ ຂ້ອຍຈະຂາຍອີກໄມ້ໜຶ່ງເດີ ຂາຍ ຂ້ອຍຈະສວນໃຫ້ສຸດລົງເບິ່ງອີກໄມ້ໜຶ່ງເນາະ. ຕອນນີ້ນີ້ບອກເລີຍເນາະ ສວນເທຣນເນາະ ເປັນເທຣນຂາຂຶ້ນນະ ແຕ່ວ່າມັນຂຶ້ນໄປຫຼາຍໄມ້ແລ້ວນະເນາະ. ຖ້າວ່າເຮົາໄດ້ຕາມຂາຍກໍຕ້ອງໄດ້ຕາມໃຫ້ສຸດທຸກຄົນເນາະ. ຖ້າວ່າຕາມບໍ່ສຸດ ລະໄມ້ທີ່ມັນລົງມາແດງເນາະ ເສຍດາຍເດ້ເນາະ ເຮົາໄດ້ຂາຍໄປແລ້ວເນາະ. ຂາຍຈັກສາມໄມ້ເນາະ ຢ່າງນ້ອຍກໍຕາມໃຫ້ສຸດຈັກປະມານສາມຫາສີ່ໄມ້ທຸກຄົນເນາະ. ໂອ້ ລົງມາໄດ້ບໍ່ລູກ? ພັກໂຕໄດ້ບໍ່? ອໍເດີນີ້ແດງກ່ອນ ສາມ ສອງ ໜຶ່ງ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອເຄ ວິນ ທຸກຄົນເນາະ. ເຫັນບໍ່? ຖ້າວ່າຕາມກໍຕ້ອງໄດ້ຕາມເນາະ ຂາຍກໍຕ້ອງໄດ້ຂາຍໃຫ້ມັນສຸດເນາະ. ໂອເຄ ຮັບທີມງານເຂົ້າມາເພີ່ມເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ຢູ່ກັບກາຟຂອງດອດຄອຍນະ. ເມື່ອກີ້ນີ້ກໍຮັບຊ້າແດ່ ກຳລັງ ສະບາຍດີເດີອາຈານ. ສະບາຍດີ ສະບາຍດີ. ໂອເຄ ປັບເງິນໄປຕໍ່ທຸກຄົນເນາະ ບໍລິຫານທຶນຂອງຕົວເອງໃຫ້ດີໆເດີ. ອໍເດີນີ້ທຸກຄົນເນາະ ມາຂາຍອີກໄມ້ໜຶ່ງເດີ ຂາຍອີກໄມ້ໜຶ່ງ ຂາຍທຸກຄົນເນາະ ຂາຍອີກໄມ້ໜຶ່ງເດີ. ມັນຂຶ້ນມາສູງແລ້ວນະທຸກຄົນເນາະ ແທນທີ່ກະມີໂອກາດສະຫຼັບລົງມາແດງໄດ້ໄດ໋ ເພາະວ່າກຣາຟມັນຂຶ້ນມາສູງແລ້ວເນາະ. ແຕ່ທີ່ຈິງທຸກຄົນເນາະ ທີ່ຈິງນີ້ ຈຸດທີ່ວ່າເຂົ້າຂາຍນີ້ ເຮົາຄວນທີ່ຈະໃຫ້ສອງເສັ້ນໂຕນີ້ນີ້ ມັນເລີ່ມທີ່ຈະຂະໜານເນາະ ມັນເລີ່ມທີ່ຈະໂກ່ງໆອອກແລ້ວເນາະ. ເຮົາຄວນທີ່ຈະຕາມຂາຍ ແຕ່ວ່າໂຊນນີ້ກໍສ່ຽງຢູ່ເນາະ ສ່ຽງຢູ່ ເພາະວ່າມັນກໍເປັນຂາຂຶ້ນຫັ້ນນະ. ໂອ້ຍ ຂຶ້ນຂຽວອີກໄມ້ໜຶ່ງເສີຍ. ອຶບ ໂອເຄ ວິນ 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 ອໍເດີນີ້ເນາະ ເພາະວ່າແຮງຂາຍມັນກະເລີ່ມເຂົ້າມາແຊກທຸກຄົນເນາະ. ໂອເຄ ວິນສອງ ພາດສອງ. ໂອເຄ ປັບເງິນໄປຕໍ່. ໂອເຄທຸກຄົນເນາະ ມາຮັບທີມງານກ່ອນ. ໂອເຄ ມາ ອໍເດີນີ້ທຸກຄົນເນາະ ມາ ຂໍຂາຍອີກໄມ້ໜຶ່ງເດີທຸກຄົນເດີ ຂໍຂາຍອີກໄມ້ໜຶ່ງ ຂາຍ ຂາຍ. ມາເບິ່ງນຳກັນທຸກຄົນເນາະ ວ່າມັນຈະສະຫຼັບລົງມາແດງໄດ້ບໍ່ເນາະ ຫຼືວ່າມັນຈະຂຶ້ນໄປຂຽວແລ້ວເນາະ. ເພາະວ່າມັນສະຫຼັບລົງມາແດງ ເຫັນບໍ່ ມັນຂຶ້ນໄປຂຽວສູງໆ ແລ້ວມັນຈະສະຫຼັບລົງມາແດງເນາະ. ມາເບິ່ງນຳກັນວ່າໂຊນນີ້ມັນຈະສະຫຼັບລົງມາໄດ້ບໍ່ເນາະ ເປັນແທ່ງທຽນສະຫຼັບໄດ້ບໍ່ເນາະ. ເພາະວ່າເນັດວອລຸມນີ້ຄ່ອນຂ້າງທີ່ຈະໃຊ້ໄດ້ຜົນເລີຍເນາະ ຖ້າວ່າມັນເກີດມາເປັນແທ່ງທຽນສະຫຼັບແບບນີ້ເນາະ. ລົງມາຕິລູກ ລົງມາຍາວໆ ລົງມາເນາະ ແຮງຂາຍມັນເລີ່ມເຂົ້າມາແຊກແລ້ວທຸກຄົນເນາະ ມັນຂຶ້ນໄປສູງແລ້ວເດ້. ນິ່ງໄວ້ ນິ່ງໄວ້. ໂອເຄ ວິນ ໂອເຄ ງາມຫຼາຍ ງາມຫຼາຍ ງາມຫຼາຍ. ປັບເງິນໄປຕໍ່ເນາະ ປັບເງິນໄປຕໍ່ ໄມ້ລະ 13 ຫຼຽນເນາະ. ກຳໄລມາເທົ່າໃດລະ? ໂອ້ ກຳໄລນີ້ເກີນ 50 ແລ້ວເດີທຸກຄົນເນາະ ເກີນ 50 ເພາະວ່າຂ້ອຍໄດ້ກຳໄລທຳອິດນີ້ 81 ຫຼຽນ ຕອນນີ້ຂຶ້ນມາ 148 ຫຼຽນແລ້ວເນາະ. ໂອເຄ ມາ ປັບເງິນໄປຕໍ່ອີກກ່ອນ ໄປຕໍ່ອີກກ່ອນ ເວລາກໍຍັງຢູ່. ທັນບໍ່ອໍເດີນີ້? ໂອ້ ບໍ່ທັນທຸກຄົນເນາະ ເວລາເບິດກ່ອນເນາະ. ເປັນອໍເດີຕໍ່ໄປເນາະ ເປັນອໍເດີຕໍ່ໄປເນາະ ບໍ່ເປັນຫຍັງ ເຮົາກໍບໍ່ຈຳເປັນຕ້ອງອອກທຸກໄມ້ກໍໄດ້ທຸກຄົນເນາະ. ສັງເກດເບິ່ງເນາະ ແນວໂນ້ມຕອນນີ້ກໍເປັນຂາຂຶ້ນເນາະ ຂຶ້ນມາແລ້ວ ມັນສະຫຼັບເນາະ ມັນສະຫຼັບລົງມາແບບຊີ້ເນາະ. ໂອ້ ໂອເຄ ແຕ່ວ່າອໍເດີນີ້ເຮົາບໍ່ໄດ້ອອກເນາະ. ໂອ້ ເສຍດາຍຢູ່ເດ້ເນາະ ຖ້າວ່າເຮົາອອກໄປນີ້ ໂອ້ ລືມທຸກຄົນເນາະ ແມ່ນອອກທຸກໄມ້ເນາະ ໃຫ້ວິນຫ້າໄມ້ຕິດນີ້ ເຮົາກໍເປີດກ່ອງຂອງຂວັນແລ້ວເນາະ. ໂອ້ ເສຍດາຍບໍ່ໄດ້ອອກອໍເດີນີ້. ໂອ້ ງາມໆເລີຍ ຂຶ້ນຂຽວງາມໆເລີຍ. ໂອເຄ ມາ ໄປຕໍ່ທຸກຄົນເນາະ ໄປຕໍ່ເດີ ໄປຕໍ່. ໂອເຄ ຖ້າວ່າໄດ້ຫ້າໄມ້ຕິດ ເຮົາກໍບໍ່ໄດ້ເປີດກ່ອງຂອງຂວັນເນາະ ເພາະວ່າເຮົາຂ້າມໄປອໍເດີໜຶ່ງທຸກຄົນເນາະ. ເຮົາຕ້ອງກົດອອກທຸກໆນາທີເນາະ ເຮົາບໍ່ຂ້າມອໍເດີ ເຮົາຈັ່ງໄດ້ເປີດກ່ອງຂອງຂວັນເນາະ. ມາ ອໍເດີນີ້ ຖ້າວ່າມັນເປັນສອງຂຽວແບບນີ້ເດີ ຂໍຂາຍອີກໄມ້ໜຶ່ງທຸກຄົນເນາະ ເພາະວ່າມັນຂຶ້ນຂຽວມາອໍເດີນີ້ແລ້ວນີ້ ມີໂອກາດທີ່ຈະລົງມາແດງໄດ້ເນາະ ແຮງຂາຍເລີ່ມມີເນາະ ແຕ່ກະ ໂອ້ ຖານທີ່ວ່າເປັນແນວຕ້ານມັນນີ້ກະບໍ່ຄ່ອຍເຫັນທຸກຄົນເນາະ ມັນຂຶ້ນມາສູງຂະໜາດໃດເນາະ ເຫັນບໍ່? ເຮົາຊູມເບິ່ງຍ້ອນຫຼັງບໍ່ຄ່ອຍເຫັນເນາະ. ມາເບິ່ງນຳກັນ ອໍເດີນີ້ ເທຂາຍລົງມາລູກ ເທຂາຍລົງມາ ຂຶ້ນໄປສອງຂຽວແລ້ວ ມັນຕ້ອງລົງມາແດງເນາະ. ໂອເຄ ງາມຫຼາຍ ງາມຫຼາຍ ແດງລູກແດງ ເອີຍ ເອີຍ ນິ່ງໄວ້ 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 ໂອເຄ ໄດ້ສີ່ເມັດຕິດແລ້ວເດ້ທຸກຄົນເນາະ ແຕ່ວ່າ ເຮົາຂ້າມໄປອໍເດີໜຶ່ງເນາະ ບໍ່ເປັນຫຍັງທຸກຄົນເນາະ ເຖິງແມ່ນວ່າຈະບໍ່ໄດ້ເປີດກ່ອງຂອງຂວັນ ແຕ່ວ່າເຮົາມີກຳໄລກໍໂອເຄລະເນາະ ໂອເຄ. ປັບເງິນໄປຕໍ່ເນາະ ຢ່າງໜ້ອຍກໍຈັກຫ້າເມັດຕິດຊະເນາະ ໄປຕໍ່ເນາະ ເພາະວ່າກຳໄລເຮົາກໍເກີນເປົ້າດະ ແຕ່ຫຼັກໆກໍບໍ່ຢາກໃຫ້ໂລບທຸກຄົນເນາະ ໄດ້ຕາມເປົ້າແລ້ວກໍພັກເນາະ. ມາ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນແບບນີ້ຂາຍອີກເດີ ຂາຍ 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 ອໍເດີນີ້ກ້ຳກຶ່ງເດີທຸກຄົນເດີເນາະ ອໍເດີນີ້ສວນເນັດວອລຸ່ມເດີ. ເສັ້ນເນັດວອລຸ່ມນີ້ຊີ້ລົງມາເນາະ ແຕ່ວ່າເຮົາເລືອກທີ່ຈະຕາມຂາຍລົງມາເນາະ ລຸ້ນເບິ່ງນຳກັນເນາະ ອໍເດີນີ້ທຸກຄົນເນາະ ລຸ້ນເບິ່ງນຳກັນເນາະ ເພາະວ່າສັງເກດເບິ່ງການເຄື່ອນທີ່ຂອງແທ່ງທຽນເນາະ ແທ່ງທຽນແດງໂຕນີ້ເນາະ ສັງເກດເບິ່ງນີ້ ກ້ຳກຶ່ງຢູ່ເນາະ ມັນມີໂອກາດທີ່ຈະຖືກແຮງຂາຍເນາະ ແຮງຂາຍເທລົງມາເນາະ ກໍເລີຍຕັດສິນໃຈທີ່ຈະຂາຍທຸກຄົນເນາະ. ບໍ່ເປັນຫຍັງເນາະ ໃນເມື່ອເຮົາຕັດສິນໃຈ ເຮົາກໍຕ້ອງເຊື່ອໝັ້ນເນາະ ນິ່ງໄວ້ລູກ ແດງ ແດງ ໂອເຄ ວິນ ໂອ້ ຫ້າເມັດຕິດງາມໆເລີຍທຸກຄົນເນາະ ແຕ່ວ່າບໍ່ໄດ້ເປີດກ່ອງຂອງຂວັນ ໂອ້ຍ ເສຍດາຍ ເສຍດາຍທຸກຄົນເນາະ ເສຍດາຍເລີຍລະ ບໍ່ເປັນຫຍັງ ບໍ່ເປັນຫຍັງ ຢ່າງໜ້ອຍເຮົາກໍມີກຳໄລເນາະ ກຳໄລນີ້ມັນຫຼາຍກວ່າເນາະ ກຳໄລນີ້ຫຼາຍກວ່າ. ໂອເຄທຸກຄົນເນາະ ມາອີກໄມ້ໜຶ່ງເນາະ ວິນອີກຈັກໄມ້ໜຶ່ງພັກເດີທຸກຄົນເດີ. ໂອເຄ ໄປ 15 ຫຼຽນ ອໍເດີນີ້ຖ້າວ່າແດງສີ່ແບບນີ້ ຊື້ບາດໜຶ່ງເດີທຸກຄົນເດີ ຊື້ບາດໜຶ່ງ ຊື້ບາດໜຶ່ງ ຊື້ກ່ອນບາດໜຶ່ງເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ ຖ້າວ່າປົກກະຕິແລ້ວເນາະ ປົກກະຕິແລ້ວ ຖ້າວ່າມັນລົງມາສີ່ແດງແບບນີ້ ມັນຈະພັກໂຕເນາະ ແຕ່ວ່າອໍເດີນີ້ນີ້ບໍ່ຮູ້ຄືກັນເດີວ່າມັນຈະພັກໂຕຂຽວໃຫ້ເຮົາໄດ້ບໍ່ເນາະ. ໂອ້ ເພາະວ່າແຮງຂາຍກໍລົງມາເນາະ. ໂອ້ຍ ພັກໂຕໄດ້ບໍ່ລູກ? ອໍເດີນີ້ຂຽວໄດ້ບໍ່? ມັນຈົ່ງໃຊ້ໄຫວທຸກຄົນເນາະ. ຂຶ້ນໄປລູກ ຂຶ້ນໄປ ເອີ ໄປ ໄປ ຂຽວ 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 ອຶບ ໂອ້ຍ ລົງມາແດງຊ້ຳ ລົງມາແດງຊ້ຳທຸກຄົນເນາະ ແດງໜ້ອຍດຽວເນາະ. ໂອເຄ ບໍ່ເປັນຫຍັງເນາະ ເພາະວ່າຕອນນີ້ກຣາຟມັນກໍເລີ່ມທີ່ຈະປັບໂຕເນາະ. ຄູນເງິນເນາະ ຄູນເງິນ ຂໍວິນອີກຈັກໄມ້ໜຶ່ງເດີທຸກຄົນເດີເນາະ ຂໍວິນອີກຈັກໄມ້ໜຶ່ງແລ້ວຈະພັກເລີຍເນາະ. ມາ ອໍເດີນີ້ທຸກຄົນເນາະ ອໍເດີນີ້ເດີ ຖ້າວ່າແທ່ງທຽນນີ້ເປັນແດງທຸກຄົນເນາະ ບໍ່ຄິດຫຍັງຫຼາຍເນາະ ຖ້າວ່າແທ່ງທຽນນີ້ເປັນແດງເດີ ໂອເຄ ຂ້ອຍຊື້ເລີຍເດີ ອໍເດີນີ້ເນາະ ຊື້ເລີຍເນາະ. ຖ້າວ່າມັນເປັນແດງແບບນີ້ ຂ້ອຍຊື້ເລີຍເນາະ. ມາ ຖ້າວ່າວິນອີກຈັກໄມ້ໜຶ່ງ ເຮົາຈະໄດ້ຕາມເປົ້າເນາະ ເກີນເລີຍແຫຼະເນາະ ເກີນເປົ້າເລີຍ ສຳລັບຮອບນີ້ເນາະ. ມາເບິ່ງເນາະທຸກຄົນເນາະ ເຮົາກໍໄດ້ຫ້າໄມ້ຕິດເນາະ ໄມ້ທີຫົກເນາະ. ໂອ້ ພາດໄປໜ້ອຍໜຶ່ງເນາະ ມາລຸ້ນເບິ່ງນຳກັນທຸກຄົນເນາະ. ອຸ້ຍ ປ້າ ລົງມາແດງງາມຫຼາຍໄມ້ແທ້. ໂອ້ ທຸກຄົນເນາະ ອຸດສ່າຕາມຂາຍມາທຸກໄມ້ເລີຍເນາະ ມາຊື້ນີ້ເສຍເນາະ ອໍເດີນີ້ຊື້ກະເສຍ. ອຸ້ຍ ອຸດສ່າຕາມຂາຍມາທຸກຄົນເນາະ ແທນທີ່ເຮົາຈະຂາຍ ຂາຍ ຂາຍນີ້ ວິນທຸກໄມ້ເລີຍເນາະ. ໂອ້ຍ ເຫັນວ່າກະໄດ້ ເຫັນບໍ່ທຸກຄົນ ສັງເກດເບິ່ງການເຄື່ອນທີ່ ເຫັນບໍ່? ບໍ່ແມ່ນ ການອອກອໍເດີຂອງຂ້ອຍເດີທຸກຄົນເດີ ການອອກອໍເດີຂອງຂ້ອຍນີ້ ຂ້ອຍອອກແດງເນາະ ວິນເນາະ ແດງຂາຍວິນ ແດງ ແດງວິນ ວິນ ວິນ ວິນເນາະ ມາຊື້ສອງໄມ້ພາດຊ້ຳ ພາດເສຍຊ້ຳທຸກຄົນເນາະ. ໂອເຄ ເອົາ ຄູນອີກເນາະ ຄູນອີກ ມາ ອໍເດີນີ້ຕາມຊື້ຂຶ້ນໄປ ຂ້ອຍຈະຕາມຊື້ໃຫ້ສຸດທຸກຄົນເນາະ. ຂໍວິນອີກຈັກໄມ້ໜຶ່ງເນາະ ວິນອີກຈັກໄມ້ໜຶ່ງ ເຮົາຈະພັກເດີທຸກຄົນເດີເນາະ. ມາລຸ້ນເບິ່ງນຳກັນ ເພາະວ່າໄດ້ຊື້ໄປສອງໄມ້ແລ້ວເດ້ເນາະ ຊື້ໄປສອງໄມ້ລະ ມັນບໍ່ຂຶ້ນຂຽວ ເຮົາກໍຕາມຊື້ອີກເນາະ. ແຕ່ວ່າການເດີນເງິນທຸກຄົນເນາະ ເຮົາກໍເດີນເງິນເປັນລະບຽບເນາະ. ມາລຸ້ນເບິ່ງນຳກັນເນາະ ແຕ່ວ່າຕອນນີ້ນີ້ແດງນີ້ ໂອ້ ທຸກຄົນ ເຮົານັບເບິ່ງແດງນີ້ມາຫຼາຍໄມ້ຂະໜາດເນາະ ແດງມາໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປາດໂທ້ ແດງເຈັດໄມ້ຕິດທຸກຄົນເນາະ. ອໍເດີນີ້ມັນຕ້ອງຂຽວໃຫ້ເຮົາໄດ້ເນາະ ຈັ່ງໃດມັນກໍຕ້ອງຂຽວລະ ມັນແດງຫຼາຍໄມ້. ໂອເຄ ວິນເນາະ ຖືວ່າງາມເນາະທຸກຄົນເນາະ. ສຳລັບຮອບນີ້ນີ້ ໂອ້ ອັດຕາການຊະນະສູງເລີຍແຫຼະເນາະ ອັດຕາການຊະນະສູງເລີຍແຫຼະ. ມາເບິ່ງກຳໄລເດີ ໂອ້ໂຫ ທຸກຄົນເນາະ 184 ເນາະ ສະແດງວ່າໄດ້ກຳໄລມາ100 ປາຍເນາະ ຮອບນີ້ນີ້ເນາະ ໄດ້ກຳໄລມາ100 ປາຍ ເພາະວ່າທຳອິດນີ້ກຳໄລຂ້ອຍ80 ປາຍເນາະ. ໂອ້ ງາມໆເລີຍທຸກຄົນເນາະ ງາມໆເລີຍສຳລັບຮອບນີ້ເນາະ ງາມຫຼາຍ ງາມຫຼາຍ. ເປັນຈັ່ງໃດທຸກຄົນ ໃຜເທຣດຕາມເທຣດສວນບໍ່ເນາະ? ຖືວ່າໄດ້ກຳໄລແລ້ວໄດ໋ເນາະ ຕາມເປົ້າແລ້ວ ນ້ອງໄປກ່ອນເດີອາຈານ. ໂອເຄ ສຸດຍອດເນາະ ຍິນດີນຳທຸກຄົນ ຍິນດີນຳ. ກະຖືວ່າກາບກະຖືວ່າໄດ້ຢູ່ທຸກຄົນເນາະ ຊ່ວງນີ້ມັນກະເປັນໄປຕາມທີ່ຂ້ອຍວິເຄາະເນາະ ເຮັດໃຫ້ຂ້ອຍສາມາດທີ່ຈະວິເຄາະແລະມີອັດຕາການຊະນະເນາະ. ກະຖືວ່າປະມານນີ້ເນາະ ຖ້າວ່າທຸກຄົນເນາະ ທີ່ວ່າເຂົ້າມາຮ່ວມນີ້ກະ ສຳລັບເຕັກນິກທຸກຄົນເນາະ ກະຕ້ອງອາໄສໃນການທີ່ເຮົາໃຊ້ຄວາມຊຳນານນີ້ແຫຼະເນາະ ເຮົາຢູ່ກັບມັນດົນ ເຮົາກະອາດຈະຈັບຈຸດໄດ້ເນາະ ອໍເດີໃດທີ່ມີຄວາມສ່ຽງ ອໍເດີໃດທີ່ມີຄວາມໝັ້ນໃຈເນາະ. ຖ້າงั้ນທຸກຄົນກະພະຍາຍາມທີ່ຈະສັງເກດເນາະ ສັງເກດເບິ່ງກຣາຟນີ້ແຫຼະເນາະ ການເຄື່ອນທີ່ຂອງແທ່ງທຽນເນາະ ມັນເປັນລັກສະນະແບບໃດ. ຖ້າວ່າທຸກຄົນຢູ່ກັບມັນດົນເນາະ ຈະເຮັດໃຫ້ທຸກຄົນນີ້ເກັ່ງທຸກຄົນເນາະ ຖ້າວ່າຝຶກຝົນໄດ້. ໃນການຝຶກຝົນນີ້ ໃຫ້ທຸກຄົນຢູ່ກັບກຣາຟນີ້ດົນນີ້ ຖືວ່າເປັນການດີເນາະ ແຕ່ວ່າຖ້າເຂົ້າມາສ້າງກຳໄລນີ້ ບໍ່ຈຳເປັນຕ້ອງຢູ່ດົນທຸກຄົນເນາະ ບໍ່ຈຳເປັນຕ້ອງຢູ່ດົນເນາະ. ແຕ່ວ່າໃນເມື່ອເຮົາຊ້ອມເນາະ ເຮົາຝຶກຝົນ ເຮົາຕ້ອງຢູ່ດົນເນາະ. ທຸກຄົນສັງເກດເບິ່ງແມ່ນເນາະ ລອງຄິດເບິ່ງ ນັກມວຍທີ່ວ່າເຂົາຈະໄປຊົກນີ້ ກໍໃຊ້ເວລາຊ້ອມເປັນ ໂອ້ 2-3 ເດືອນ ເພື່ອທີ່ຈະໄປຊົກນີ້ສາມຍົກກະ 9 ນາທີເທົ່ານັ້ນທຸກຄົນເນາະ. ທາງງານການເທຣດກະຄືກັນເນາະ ໃຊ້ເວລາຊ້ອມໃຫ້ມັນຫຼາຍໆ ແຕ່ວ່າລົງມືຈິງໄດ້ກຳໄລແລ້ວກະພັກເລີຍທຸກຄົນເນາະ. ໂອເຄ ກະມີທີມງານບວກມານຳເນາະທຸກຄົນເນາະ. ສຸດຍອດເລີຍວ່າຊັ້ນ ຂອບໃຈທຸກຄົນເນາະ. ໂອເຄທຸກຄົນເນາະ ຖ້າວ່າບໍ່ມີຫຍັງແລ້ວເນາະ ສຳລັບມື້ນີ້ເນາະ ສຳລັບຮອບນີ້ເຮົາກະໄດ້ກຳໄລຕາມເປົ້າເນາະ ຄືທຸກໆມື້ເນາະ ຂ້ອຍເອງກະເທຣດກະ ໂອ້ ຄ່ອນຂ້າງທີ່ຈະໄດ້ກຳໄລຕາມເປົ້າທຸກໆມື້ເນາະ. ໃຜທີ່ໄດ້ເຂົ້າຮ່ວມເນາະ ກະມື້ອື່ນທຸກຄົນເນາະ ໂມງເກົ່າໂມງເດີມເດີ ເຂົ້າມາຮ່ວມວິເຄາະກຣາຟເນາະ ເຂົ້າມາຮ່ວມເທຣດມ່ວນໆນຳກັນໄດ້ເນາະ. ທຸກໆການລົງທຶນມັນກະມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີ. ໂອເຄ ມື້ນີ້ກະຖືວ່າຂອບໃຈທຸກຄົນທີ່ເຂົ້າຮ່ວມເນາະ ເອົາໄວ້ມື້ອື່ນທຸກຄົນເຂົ້າມາຮ່ວມນຳກັນໃໝ່ເດີ. ບາຍບາຍທຸກຄົນ ບາຍບາຍ.